ນີ້ຄືຕົ້ນເຫດຂອງເບົາຫວານ. ເບິ່ງຄລິບນີ້ໃຫ້ຈົບ, ທ້າຍຄລິບຈະບອກວິທີແກ້ໄຂ. ຫຼາຍຄົນຄິດວ່າເບົາຫວານເກີດຈາກການທີ່ເຮົາກິນນ້ຳຕານຫຼາຍໆ, ແຕ່ຄວາມຈິງແລ້ວມັນເກີດຈາກພາວະດື້ຕໍ່ອິນຊູລິນ. ດຽວເຮົາມາເບິ່ງກັນວ່າພາວະນີ້ເກີດຂຶ້ນຈາກຫຍັງ. ໜຶ່ງ, ກິນຄາໂບໄຮເດດຂັດສີ ຫຼື ອາຫານແປຮູບຫຼາຍເກີນໄປ. ສອງ, ພັກຜ່ອນບໍ່ພຽງພໍເຮັດໃຫ້ຮໍໂມນປັ່ນປ່ວນ. ສາມ, ຄວາມຄຽດສະສົມກະຕຸ້ນໃຫ້ຮ່າງກາຍຜະລິດນ້ຳຕານເພີ່ມຂຶ້ນ. ແລະ ຕໍ່ໄປດຽວເຮົາມາເບິ່ງວິທີແກ້ກັນເລີຍ. ສອງ, ປັບອາຫານການກິນ, ເລືອກກິນຄາໂບໄຮເດດເຊີງຊ້ອນແທນອາຫານແປຮູບ. ສອງ, ເຄື່ອນເໜັງຮ່າງກາຍເປັນປະຈຳ, ເພາະການອອກກຳລັງກາຍເຮັດໃຫ້ເຊວຕອບສະໜອງຕໍ່ອິນຊູລິນດີຂຶ້ນ. ສາມ, ນອນໃຫ້ພຽງພໍ, ຫຼຸດຜ່ອນຄວາມຄຽດ, ເພາະຈະມີຜົນໂດຍຕົງຕໍ່ລະດັບນ້ຳຕານໃນເລືອດ. ແລະ ອີກທາງເລືອກໜຶ່ງທີ່ຫຼາຍຄົນມັກໃຊ້ກໍຄື ໃຊ້ຕົວຊ່ວຍທີ່ເຮັດໃຫ້ຮ່າງກາຍຈັດການກັບລະດັບນ້ຳຕານໃນເລືອດ ແລະ ອິນຊູລິນໃຫ້ດີຂຶ້ນ. ແລະ ສຳລັບໃຜທີ່ສົນໃຈ ຫຼື ຢາກຮູ້ລາຍລະອຽດເພີ່ມເຕີມກ່ຽວກັບຕົວຊ່ວຍຕົວນີ້, ສາມາດທັກມາລົມກັນໄດ້.